ຢູ່ຂ້າງນອກແລ້ວພີ່ນ້ອງເອີຍ. ໂອ້ຍ ໃສນີ້ ຫຼືວ່າຍັງບໍ່ໄດ້ກິນເຂົ້າບໍ່ນີ້? ກິນແລ້ວບໍ່ເຂົ້າ ຫຼືວ່າຖ້າຜົວມາ? ກິນແລ້ວບໍ່ນີ້? ອ້າວ ເນາະ ມື້ນີ້ກໍທາງມີນາເນາະ ມື້ນີ້ເດີເນາະ ທາງບ່າວຈິດກໍຊິກິນເຂົ້າ ນ້ຳຍັງບໍ່ໄດ້ອາບໄດ້ນີ້ ຄືວ່າຊິບໍ່ອາບຊ້ຳບໍ່ຈັກ ຊິແບບ ເອົາໄປມາຊິບໍ່ໄດ້ນອນເລີຍແຫຼະພີ່ນ້ອງເອີຍເນາະ ມື້ນີ້. ເອົ້າ ມັນຊິແຈ້ງຢູ່ເດ້ພີ່ນ້ອງເອີຍເນາະ ເພາະວ່າເປັນຫຍັງຄືວ່າຊັ້ນ ພໍດີວ່າທາງບ່າວຈິດນີ້ ມື້ອື່ນນີ້ກໍບ່າວຈິດຊິໄປສົ່ງຂະໜົມເນາະພີ່ນ້ອງເນາະ ນີ້ເດ້ ເພາະວ່າທາງມີນາເພິ່ນໄປຕະຫຼາດ ໄປຕະຫຼາດກັບອາເຜີຍ ແລ້ວເພິ່ນຊື້ເຂົ້າຕົ້ມຂະໜົມໄປປະໄວ້ໃຫ້ພໍ່ກັບແມ່ຢູ່ນາເນາະ ພໍ່ກັບແມ່ເພິ່ນກໍຊ່ວຍລູກຊ່ວຍເຕົ້າເພິ່ນກໍໄດ້ ຄ້າຂາຍໃຫ້ ແລ້ວກະເປັນກາຟົງກາເຟ ຢາສູບ ຢາສູບ ຂະໜົມທັງຫຼາຍເນາະ ຊ່ອງເຟສ ຈາກເຟສບຸກ ຄັນວ່າມັນໄດ້ກະດີໄປວ່າຊັ້ນນະພີ່ນ້ອງເອີຍເນາະ. ແຕ່ວ່າຊ່ອງຂອງບ່າວຈິດທາງເຟສບຸກນະ ມັນຍັງບໍ່ທັນໄດ້ຜ່ານ ແຕ່ວ່າທາງແຟນເພຈເດີພີ່ນ້ອງເດີ ຊ່ອງຢູທູບຂອງບ່າວຈິດນະ ຄຳວ່າເອັຟຊີຢາກເຂົ້າໄປເບິ່ງກັບບ່າວຈິດແຟນເພຈ ຂຽນເປັນພາສາໄທກໍເຫັນແລ້ວດອກ ກໍຝາກຊ່ອງໃໝ່ນຳເລີຍ ເຮັດຄວບຄູ່ກັນໄປພີ່ນ້ອງເອີຍເນາະ. ເປັນບ່າວຈິດສະພານບຸນເດີພີ່ນ້ອງເດີ ບັດນີ້ກໍໄດ້. ພີ່ນ້ອງເອີຍເນາະ ລ້າງແຂ້ງລ້າງຂາພີ່ນ້ອງເອີຍ ຜົມກໍຫາກະມາແຕ່ວຽກເນາະພີ່ນ້ອງເນາະ ເດີນທາງມາແຕ່ຫາອາຈານ ອາຈານທັງ ອັນນ່າ ມີຄວາມຊ່ຽວຊານກັບທາງແຟນເພຈເນາະພີ່ນ້ອງເນາະ ທາງເຟສບຸກນີ້ແຫຼະ ທາງບ່າວຈິດ ອັນນ່າ ເດີນທາງໄປ ພໍດີພາກັນກັບທາງບ່າວແສນໄປສຶກສາເບິ່ງພີ່ນ້ອງເອີຍເນາະ. ເປີດມາຮອດບ້ານຮອດຊ່ອງກໍຕີ 2 ເດີພີ່ນ້ອງເດີເນາະ ຕີ 2 ໂອ້ຍ ຄັນແມ່ນບ່າວຈິດລົງຕະຫຼາດນັດກໍເລີ່ມຕື່ນແລ້ວພີ່ນ້ອງເນາະ ປານນີ້ກໍໄດ້ ເລີ່ມຕື່ນແລ້ວ. ຕອນນີ້ກໍຍັງບໍ່ທັນໄດ້ນອນພີ່ນ້ອງເນາະ ຍັງບໍ່ໄດ້ກິນຮອດເຂົ້າແລງຊ້ຳໄດ໋ນີ້ພີ່ນ້ອງເນາະ ມີແຕ່ກິນຂະໜົມຂະໜົມຕິດລົດຕິດລາທີ່ທາງບ່າວແສນເພິ່ນຊື້ໄປ. ເອົາ ພີ່ນ້ອງເດີເນາະ ກ່ອນອື່ນກະທາງບ່າວຈິດກະຂໍກາບທັກທາຍສະບາຍດີເອັຟຊີທຸກໆທ່ານເນາະ ເບິດສູ່ຜູ້ສູ່ຄົນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ທີ່ວ່າໄດ້ເຫັນຄລິບນີ້ກໍໄດ້ ຊ່ອງນ້ອຍ ອາດຊິເອັຟຊີຫຼາຍໆທ່ານທີ່ເພິ່ນເຄີຍຕິດຕາມຈາກທາງຊ່ອງໃຫຍ່ເພິ່ນກະບໍ່ເຫັນເດ້ພີ່ນ້ອງເອີຍເນາະ ແຕ່ວ່າກະພະຍາຍາມເນາະ ດຽວຊິບອກໝູ່ບອກຄູ່ ຫາໝູ່ຫາຄູ່ ດັນໃຫ້ແຊໃຫ້ ເພື່ອໃຫ້ກັບທາງ ອັນນ່າ ເອັຟຊີຜູ້ທີ່ວ່າເພິ່ນຕິດຕາມເຮົາ ແລະເພິ່ນຕິດຕາມ ແລະເພິ່ນບໍ່ເຫັນຫັ້ນນະພີ່ນ້ອງເອີຍ ກໍຍັງຊິໄດ້ອາໄສໝູ່ເພື່ອນຢູ່ເນາະ ກະມີແຕ່ວ່າຝາກໝູ່ຝາກເພື່ອນນຳເນາະ ຊ່ອຍແດ່ເດີເນາະ ຊ່ອຍນຳເນາະ ທີມງານສະພານບຸນທຸກໆຊ່ອງເນາະ ຂໍຄວາມຊ່ວຍເຫຼືອ ວ່າໄປຊີ້ແຫຼະພີ່ນ້ອງເອີຍເນາະ. ກະຄືວ່ານີ້ແຫຼະ ກະບໍ່ໄດ້ວ່າໃຜດອກ ກະດີນຳກັນເບິດຄູ່ຜູ້ຄູ່ຄົນແຫຼະ ເພິ່ນກະເປັນກຳລັງຈິດກຳລັງໃຈໃຫ້ເບິດສູ່ຜູ້ສູ່ຄົນຢູ່ ອັນນ່າ ໃນເລື່ອງໝູ່ຄູ່ກໍໄດ້ພີ່ນ້ອງເອີຍເນາະ. ມີແຕ່ວ່າຕີ 2 ແລ້ວພີ່ນ້ອງເນາະ ທາງບ່າວຈິດກະຖືວ່າບອກລູກບອກເມຍເນາະພີ່ນ້ອງເນາະ ວ່າກິນເຂົ້າກິນນ້ຳກະບໍ່ຕ້ອງຖ້າເດີເນາະ ບໍ່ຕ້ອງຖ້າ ມີຫຍັງກະກິນກ່ອນ ແລ້ວກະນອນກ່ອນ ມີຫຍັງກະແຕ່ງໄວ້ຫັ້ນແຫຼະ ວ່າຊັ້ນຫັ້ນນະພີ່ນ້ອງເອີຍເນາະ. ດຽວມີແຕ່ວ່າດຽວພາກັນໄປຄຸຍກັນຢູ່ທາງຂ້າງໃນຊະພີ່ນ້ອງເອີຍເນາະ ເພາະວ່າມັນເດິກແລ້ວພີ່ນ້ອງເອີຍເນາະ ຕີ 2 ແລ້ວ. ນີ້ຕັ້ງ ປົບເຂົ້າໄປໃນກ່ອນພີ່ນ້ອງ. ເນາະ ຕຶ້ມເດ້ກີ້ນີ້ ຢ້ານເດ້ພີ່ນ້ອງເອີຍ. ກະຊິປະມານນີ້ແຫຼະ ພີ່ນ້ອງເອີຍ ລັອກໄວ້ ເອົ້າ ເອົ້າ ເນາະ ແຕ່ພາເຂົ້າພານ້ຳໄວ້ໃຫ້ຄັກແນ່ແຫຼະອັນນີ້ ໂອ້ຍ ເອົາ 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 ຊະພີ່ນ້ອງເອີຍ ມີຫຍັງມື້ນີ້ເນາະ ໂອ້ຍ ຢາກຄົກໆເດີພີ່ນ້ອງເດີເນາະ ອໍ ຂະໜົມເພິ່ນ ດຽວ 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 ປົກກະຕິແຫຼະພີ່ນ້ອງເນາະ ທາງມີນານອນແລ້ວພີ່ນ້ອງເອີຍ ນອນແລ້ວ ຊິບໍ່ລົບກວນທາງມີນາປານໃດແຫຼະ ມາກະລ້າງມືຢູ່ຂ້າງນອກ ລ້າງແຂ້ງລ້າງຂາຢູ່ຂ້າງນອກແລ້ວພີ່ນ້ອງເອີຍ ໂອ້ຍ ໃສນີ້ ຫຼືວ່າຍັງບໍ່ໄດ້ກິນເຂົ້າບໍ່ນີ້ ກິນແລ້ວບໍ່ເຂົ້າ ຫຼືວ່າຖ້າຜົວມາ ກິນແລ້ວບໍ່ນີ້ ອ້າວ ເປັນສຽງເຫັດປວກເດີພີ່ນ້ອງເອີຍເນາະ ແປັບໜຶ່ງພີ່ນ້ອງເນາະ ຂໍອະນຸຍາດເດີພີ່ນ້ອງເດີ. ນອນແລ້ວ ຢ່າແລ້ວ ຕີ 2 ແລ້ວພີ່ນ້ອງເນາະ ຕີ 2 ແລ້ວ ມັນຊິກິນບໍ່ກິນກໍບໍ່ປຸກກໍຢ່າ ບໍ່ປຸກກໍຢ່າພີ່ນ້ອງເນາະ ໃຫ້ເພິ່ນນອນພັກຜ່ອນ ໂອ້ຍ. ຕີ 2 ຕີ 4 ມັນຮ້ອນ ເພິ່ນໄປຫາເຫັດປວກພີ່ນ້ອງເອີຍເນາະ ມື້ນີ້ກໍທາງມີນາເນາະ ມື້ນີ້ເດີເນາະ ທາງບ່າວຈິດກໍຊິກິນເຂົ້າ ກິນເຂົ້າ ນ້ຳຍັງບໍ່ໄດ້ອາບໄດ໋ນີ້ ຄືວ່າຊິບໍ່ອາບຊ້ຳບໍ່ຈັກ ຊິແບບ ເອົາໄປມາຊິບໍ່ໄດ້ນອນເລີຍແຫຼະພີ່ນ້ອງເອີຍເນາະ ມື້ນີ້ ເອົ້າ ມັນຊິແຈ້ງແລ້ວເດ້ພີ່ນ້ອງເອີຍເນາະ ເພາະວ່າເປັນຫຍັງຄືວ່າຊັ້ນ ພໍດີວ່າທາງບ່າວຈິດນີ້ ມື້ອື່ນນີ້ບ່າວຈິດຊິໄປສົ່ງຂະໜົມເນາະພີ່ນ້ອງເນາະ ນີ້ເດ້ ເພາະວ່າທາງມີນາເພິ່ນໄປຕະຫຼາດ ໄປຕະຫຼາດກັບອາເຜີຍ ແລ້ວເພິ່ນຊື້ເຂົ້າຕົ້ມຂະໜົມໄປປະໄວ້ໃຫ້ພໍ່ກັບແມ່ຢູ່ນາເນາະ ພໍ່ກັບແມ່ເພິ່ນກໍຊ່ວຍລູກຊ່ວຍເຕົ້າເພິ່ນກໍໄດ້ ຄ້າຂາຍໃຫ້ ແລ້ວກໍເປັນກາຟົງກາເຟ ຢາສູບ ຢາສູບ ຂະໜົມທັງຫຼາຍເນາະ ດຽວມື້ອື່ນທາງບ່າວຈິດຊິໄປ ອັນນ່າ ໄປສົ່ງສະເພາະເພິ່ນເນາະພີ່ນ້ອງເນາະ ອັນນີ້ກໍເອົາອອກມາເບິ່ງ ອັນນີ້ກໍໄດ້ພີ່ນ້ອງເອີຍເນາະ ໃນເລື່ອງ ອັນນ່າ ງວດລົດ ເອົາມາເບິ່ງ ຈ່າຍໄປເທົ່າໃດແລ້ວວ່າຊັ້ນ. ຊ່ວງນີ້ກໍຄືວ່າແດ່ພີ່ນ້ອງເອີຍ ເອົາໄປມາມັນຊິເປັນທຳມະດາຂອງບ່າວຈິດແລ້ວ ຖ້າມັນເກີດເລື່ອງນີ້ແຫຼະ ມັນກໍບໍ່ຄ່ອຍໄດ້ນອນເຕັມທີ່ປານໃດ ມີແຕ່ບຸກ ຄືມື້ນີ້ໄດ໋ນີ້ເດີພີ່ນ້ອງເດີເນາະ ທາງບ່າວຈິດກໍມາແຕ່ວຽກ ມາແຕ່ວຽກ ໄປສຶກສາທັງເລື່ອງ ອັນນ່າ ເຟສບຸກນຳພີ່ນ້ອງເອີຍເນາະ ເພາະວ່າເພິ່ນວ່າສາມາດສ້າງລາຍໄດ້ໄດ້ ແລ້ວບ່າວຈິດຈຶ່ງຄົ້ນຄວ້າເບິ່ງ ຄົ້ນຄວ້າເບິ່ງວ່າແນວໃດເຮົາກໍເຮັດຄລິບຢູ່ແລ້ວຫັ້ນນະພີ່ນ້ອງເອີຍ ກໍເລີຍວ່າພະຍາຍາມ ຊິພະຍາຍາມ ອັນນ່າ ເຮັດຊ່ອງເຟສຈາກເຟສບຸກ ຄັນວ່າມັນໄດ້ກໍດີໄປວ່າຊັ້ນນະພີ່ນ້ອງເອີຍເນາະ. ແຕ່ວ່າຊ່ອງຂອງບ່າວຈິດທາງເຟສບຸກນະ ມັນຍັງບໍ່ທັນໄດ້ຜ່ານ ແຕ່ວ່າທາງແຟນເພຈເດີພີ່ນ້ອງເດີ ຊ່ອງຢູທູບຂອງບ່າວຈິດນະ ຄຳວ່າເອັຟຊີຢາກເຂົ້າໄປເບິ່ງກໍບ່າວຈິດແຟນເພຈ ຂຽນເປັນພາສາໄທກໍເຫັນແລ້ວດອກ. ພໍດີສຶກສາເບິ່ງວ່າຊິເປັນແນວໃດວ່າຊັ້ນນະພີ່ນ້ອງເອີຍ. ເຂົ້າໄອດີ ເຂົ້າໄອສຽງເພິ່ນກໍໄດ້ເດ້ພີ່ນ້ອງເອີຍເນາະ. ເຮົາກໍເລີຍ ໂອ້ ນິ່ງນອນໃຈບໍ່ໄດ້ພີ່ນ້ອງເອີຍເນາະ. ມີແຕ່ຊິ ຊິພະຍາຍາມເນາະ ພະຍາຍາມຊອກຫາວິທີຫັ້ນແຫຼະ ຊອກຫາວິທີວ່າມັນຊິໄດ້ບໍ່ ເພາະວ່າລາງເທື່ອລາງທີເຮົາເອົາຄລິບລົງຢູທູບ ຄລິບລົງເຟສ ຄັນວ່າມັນເປັນໄປໄດ້ກໍສາມາດດັນຄລິບລົງຫຼາຍໆ ໃຫ້ມັນຜ່ານກົດ ແລ້ວມັນຈັ່ງ ຄັນວ່າມັນໄດ້ເງິນ ຍັງວ່າໜ້ອຍກໍຢ່າ ໂຮມກັນວ່າຊັ້ນນະ ພີ່ນ້ອງເອີຍເນາະ. ພໍດີຜູ້ຕິດຕາມທີ່ວ່າທາງເພຈຂອງບ່າວຈິດ ມັນກໍຍັງຢູ່ໃນປະມານ 6000 ເນຍ 6000 ກວ່າທ່ານ ມັນກໍຢູ່ໃນ 10000 ທ່ານເລີຍພີ່ນ້ອງເອີຍເນາະ ມັນຈັ່ງຜ່ານກົດນະ. ເພາະສະນັ້ນຈຶ່ງວ່າໄປຈົນຮອດຕີ 1 ຕີ 2 ຄົ້ນຄວ້າໄປກັບບ່າວແສນ ພີ່ນ້ອງເນາະ ກັບບ່າວແສນ ແຕ່ວ່າບ່າວແສນເພິ່ນກໍຖືວ່າຜ່ານແລ້ວເດ້ພີ່ນ້ອງເອີຍເນາະ ຜູ້ຕິດຕາມເພິ່ນຮອດ 10000 ປາຍ ເພິ່ນກໍເລີຍຜ່ານ. ທາງບ່າວຈິດເອງກໍເລີຍວ່າ ເອົາ ລອງເບິ່ງ ຄັນວ່າມັນໄດ້ເນາະ ຄັນວ່າມັນໄດ້ກໍສາທຸພີ່ນ້ອງເອີຍເນາະ ພາວະນາຢູ່ ເພາະວ່າທາງບ່າວຈິດນະໄປສຶກສາຖາມໄຖ່ ໄປໃຫ້ກັບທາງອາຈານບ່າວນ້ອຍບ້ານນາ ໃຫ້ເພິ່ນເບິ່ງ ໃຫ້ເພິ່ນເຊັກເບິ່ງ ແລ້ວເພິ່ນບອກວ່າ ຍັງບໍ່ຮັບປະກັນວ່າມັນຊິໄດ້ບໍ່ ລໍຖ້າຜູ້ຕິດຕາມ 10000 ກ່ອນ ຈັ່ງໃຫ້ຄຳຕອບ ເພາະວ່າເຮົາລໍແຄ່ທາງສູນເຂົາສົ່ງເຊີນໃຫ້ເຮົາສ້າງລາຍໄດ້ໄດ້ຫັ້ນນະພີ່ນ້ອງ ກໍເລີຍຍັງບໍ່ໝັ້ນໃຈວ່າຊິໄດ້ບໍ່ ແຕ່ວ່າເພິ່ນນະໃຫ້ຮອດຜູ້ຕິດຕາມ 10000 ກ່ອນ ຈຶ່ງວ່າກັນ. ຖ້າຫາກວ່າມັນເຊີນນະ ສາມາດເຮັດໄດ້ວ່າຊັ້ນນະພີ່ນ້ອງ ຈຶ່ງວ່າ ເອົ້າ ພະຍາຍາມຢູ່ເດີພີ່ນ້ອງເດີເນາະ ພະຍາຍາມຢູ່. ມີແຕ່ດຽວຊິກິນເຂົ້າ ກິນເຂົ້າກິນນ້ຳ ເອົາໄປມາອາບນ້ຳອາບໃນ ບໍ່ໄດ້ນອນຊ້ຳບໍ່ຈັກເນາະ ຍັງບໍ່ໄດ້ນອນຊ້ຳບໍ່ຈັກພີ່ນ້ອງເອີຍເນາະ. ນີ້ ພໍດີເອົາຂະໜົມໄປສົ່ງທາງພໍ່ທາງແມ່ເລີຍເນາະ. ບໍ່ແມ່ນຫຍັງດອກ ຄັນວ່າບ່າວຈິດນອນນະ ບ່າວຈິດຊິຕື່ນສວຍບາດນີ້ນະ ຄັນວ່າບ່າວຈິດຢູ່ໃນລັກສະນະນີ້ແຫຼະ ເພາະວ່າຄືວ່າແດ່ຫັ້ນແຫຼະພີ່ນ້ອງ ເຮົາມັນໄປເບິດມື້ເດ້ ມັນກໍຢາກເພຍໆແດ່. ແຕ່ວ່າຄັນຊ່ວງນີ້ກະຢາກນອນເດິກແດ່ ຊ່ວງນີ້ເດີພີ່ນ້ອງ ນອນເດິກ. ຄັນບາງຄັ້ງພໍດີລາງເທື່ອລາງທີຕື່ນເຊົ້າພີ່ນ້ອງເອີຍເນາະ ລາງເທື່ອລາງທີນະ. ມາພີ່ນ້ອງເນາະ ມາກິນນຳກັນ. ກະບາບລາວເນາະ ແຕ່ງພາເຂົ້າຖ້າຜົວ ບໍ່ໄດ້ກິນຊ້ຳບໍ່ຈັກແຫຼະ ຫຼືວ່າໄປກິນເຮືອນນ້າເຂີຍມາ ຈົ່ງໄວ້ໃຫ້ ເພິ່ນໄປຫາເຫັດປວກພີ່ນ້ອງເອີຍ ມື້ນີ້ນະ ທາງມີນາເນາະ ເພິ່ນໄປຫາເຫັດປວກ. ໄປກັບອາເຜີຍອາມາ ໄປກັບຍ່າຫັ້ນແຫຼະ ຫຼານໃພ້ກັບຍ່າໄປ. ກະບາບລາວຢູ່ ເດ້. ຊ່ວງນີ້ນີ້ບ່າວຈິດຕ້ອງຮັບຊຶກໜັກແຫຼະພີ່ນ້ອງເອີຍເນາະ ເລີ່ມຕົ້ນຈາກໜຶ່ງໄດ້ບັດນີ້ພີ່ນ້ອງເອີຍເນາະ. ແຕ່ກີ້ເລີ່ມຕົ້ນ ແຕ່ກີ້ໄປຮອດແສນແລ້ວ ກັບລົງມາເລີ່ມໜຶ່ງໃໝ່ບັດນີ້. ແຕ່ກີ້ບໍ່ໄດ້ແມ່ນວ່າເລີ່ມສູນເດ້ພີ່ນ້ອງເອີຍ ເລີ່ມໜຶ່ງ. ແລ້ວກະບໍ່ຄືເກົ່າພີ່ນ້ອງເນາະ ຄືເກົ່າ ບໍ່ໄດ້ຕາມເປົ້າ ບໍ່ໄດ້ຕາມເປົ້າເຮົາ. ມັນເປັນໄປໄດ້ ກັບລົງມາຈາກຫຼັກແສນມາເລີ່ມຫຼັກພັນແຫຼະ ມັນກະອີກແບບໜຶ່ງເນາະ ຜູ້ຕິດຕາມກໍໄດ້ພີ່ນ້ອງເອີຍ. ມີແຕ່ຊ່ອງໃໝ່ຫັ້ນແຫຼະພີ່ນ້ອງເນາະ ຊ່ອງໃໝ່ຂອງບ່າວຈິດນັ້ນແຫຼະ ເຂົ້າໄປຕິດຕາມນຳພ້ອມພີ່ນ້ອງເນາະ. ຊ່ອງນີ້ກໍຍັງບໍ່ຫຼາຍ ແຕ່ວ່າຝາກຊ່ອງໃໝ່ນຳເລີຍ ເຮັດຄວບຄູ່ກັນໄປພີ່ນ້ອງເນາະ. ເປັນບ່າວຈິດສະພານບຸນເດີພີ່ນ້ອງເດີ ບັດນີ້ກໍໄດ້. ເປັນບ່າວຈິດສະພານບຸນ ໝູ່ເພື່ອນເພິ່ນກະບໍ່ຊິນແຫຼະ ຄືບໍ່ຊິນແທ້ວ່າຊັ້ນ ຄືບໍ່ຄືແທ້ວ່າຊັ້ນ. ໂຢ ວ່າຊິໃຫ້ຄືອັນນ່າ ຊ່ອງຢູທູບທີ່ເຮົາເຮັດ 4-5 ປີມາ ມັນກໍບໍ່ຄ່ອງກັນ ແບບມັນເປັນບໍ່ຈິດອຸທຸມພອນ ຄືວ່າຄ່ອງກັນ ເຮົານຳໃຊ້ມາຕັ້ງແຕ່ເລີ່ມເຮັດແບບ ເວົ້າໄປເວົ້າມາບັດດຶ້ງປາກດຶ້ງຄໍ. ພໍບໍ່ຈິດສາຍບຸນກັບບໍ່ຈິດສະພານບຸນ ມັນໄດ້ບໍ່ດຶ້ງປາກ ເອັຟຊີກໍເຊື່ອວ່າຊິບໍ່ດຶ້ງປາກຄືກັນ. ສອງຊ່ອງນີ້ແຫຼະພີ່ນ້ອງເນາະ ບ່າວຈິດສະພານບຸນ ນີ້ຄືຊ່ອງທີ່ໄປຍາດເອົາຂອງສາວມີນາໂຕນີ້ ບ່າວຈິດອັນນ່າສາຍບຸນນີ້ ບ່າວຈິດສະພານບຸນນີ້ຄືບ່າວຈິດອັນນ່າຕັ້ງໃໝ່. ສາຍບຸນກັບສະພານບຸນເດີພີ່ນ້ອງເດີເນາະ ໃກ້ຄຽງກັນນີ້ແຫຼະ. ນອນບໍ່ຫຼັບເລີຍ ເອົານ້ຳເອົາໃນມານີ້ນອນບໍ່ຫຼັບ ມັນຊື່ນແລ້ວບັດນີ້ພີ່ນ້ອງເອີຍເນາະ. ກໍບໍ່ມີຫຍັງຫຼາຍແລ້ວພີ່ນ້ອງເນາະ ເລື່ອງລາວທີ່ມັນຈະເກີດຂຶ້ນກັບເອັຟຊີກໍຄືຮູ້ກັນເບິດແລ້ວແຫຼະ. ບ່າວຈິດກໍບໍ່ຂໍເວົ້າຫຍັງເພີ່ມເຕີມຫຼາຍ ມີແຕ່ຫຼັກໆເລີຍກໍຝາກເອັຟຊີເທົ່ານັ້ນແຫຼະພີ່ນ້ອງເອີຍເນາະ. ຝາກເອັຟຊີເຂົ້າມາຕິດຕາມເບິ່ງຄລິບເບິ່ງໂຄສະນາໃຫ້ເທົ່ານັ້ນແຫຼະພີ່ນ້ອງເອີຍ. ເລື່ອງລາວທີ່ມັນຊິເກີດໃນເລື່ອງໂຕນີ້ນີ້ກະ ເອົາ ຖ້າມັນບໍ່ທັນກະຄືບໍ່ທັນພີ່ນ້ອງເອີຍເນາະ ກະຢ່າມັນ ກະເຮັດຈັ່ງໃດຊະພີ່ນ້ອງເອີຍເນາະ ເຮົາມັນນັ້ນແຫຼະ. ຄຶດນັ້ນແຫຼະພີ່ນ້ອງ ຄຶດຢາກໄດ້ຢາກມີນີ້ແຫຼະ. ຄືວ່າແຫຼະ ເສັ້ນທາງເນາະ ມັນບໍ່ໄດ້ໂລຍ ຄືວ່າແຫຼະ ມັນບໍ່ໄດ້ແປນ ຄືທີ່ຜູ້ໃຫຍ່ເພິ່ນວ່າແຫຼະ ທາງເຈົ້າຍ່າງນີ້ມັນບໍ່ໄດ້ແປນເດ້ ມັນຮົກເນາະ ທາງໄປນຳ ບຸກບືນເນາະພີ່ນ້ອງເນາະ. ກະຮອບນີ້ກໍຖືວ່າຢາກມໍລະສຸມເຕີບຢູ່ພີ່ນ້ອງເນາະ ຊ່ວງນີ້ກໍໄດ້ເນາະ. ອັນນີ້ຄືເວົ້າແບບວ່າເວົ້າສູ່ຟັງຊື່ໆດອກພີ່ນ້ອງເນາະ ບໍ່ໄດ້ວ່າຫຍັງດອກ ແບບວ່າມັນມາຕັດອັນນ່າ ຈຸດຫຼັກເຮົາເລີຍຫັ້ນນະ ມັນກໍເລີຍແບບມໍລະສຸມບຶບເລີຍຫັ້ນນະ. ມີແຕ່ວ່າໃຫ້ເອັຟຊີເຂົ້າມາຕິດຕາມຊ່ອງໃໝ່ເທົ່ານັ້ນແຫຼະເດີພີ່ນ້ອງເດີເນາະ. ບ່າວຈິດກໍດີໃຈເດ້ລະ ເອັຟຊີມາຕິດຕາມຊ່ອງໃໝ່ນະ. ໄປມາ ກິນເຂົ້າແລ້ວ ອາບນ້ຳແລ້ວ ບໍ່ຢາກນອນກໍມີເດ້ນີ້ພີ່ນ້ອງເອີຍເນາະ. ເອົາ ມື້ນີ້ຈະວ່າບໍ່ໄດ້ນອນຈັກ ມື້ອື່ນຊິໄປສົ່ງຂະໜົມໃຫ້ສະເພາະເພິ່ນແຕ່ເຊົ້າ ກັບມາ ມື້ອື່ນເປັນມື້ວັນອັງຄານພີ່ນ້ອງເນາະ. ມື້ອື່ນເປັນມື້ວັນອັງຄານ ບໍ່ໄດ້ລົງຂາຍ ເຮົາເບິ່ງນີ້ແຫຼະ ຄືບ່າວຈິດເວົ້າ ຄືບ່າວຈິດວ່າ ມັນ ຄ່າໃຊ້ຈ່າຍເຮົາມັນຫຼາຍ. ເຮົາເອົາງົບໂຕມາໃຊ້ຈ່າຍແຫຼະ ເຮົາມາຊື້ກ່ອນແຫຼະ. ເຮົາກໍເລີຍບອກທາງເຈ້ເພິ່ນບັດນີ້ວ່າ ດຽວຫາໄດ້ຫາມີ ດຽວຊິໄປຊື້ອີກເຈ້ວ່າ. ໄປມື້ນີ້ກະຍອມຮັບວ່າບ່າວແສນເພິ່ນອັນຢູ່ ເພິ່ນຊ່ອຍ ເຂົ້ານ້ຳຊຳປາເພິ່ນລ້ຽງ ນ້ຳມັນເພິ່ນກະບໍ່ໄດ້ເກັບນຳ. ປົກກະຕິເຮົາກໍຊິແບບເຮົາຫານກັນຫັ້ນນະ ເຮົາ ຮົາຕ່າງຄົນຕ່າງຄິດເຫັນນະວ່າ ໄປວຽກໄປງານນະ ມັນກໍບໍ່ໄດ້ວ່າ ຕ່າງຄົນຕ່າງມີ ມີແຕ່ຊ່ອຍ ລາວຊ່ອຍຊື້ນ້ຳຊື້ໃນໃຫ້ກິນ ຟັງເບິ່ງພຸ້ນແຫຼະ ເປັນຈັ່ງໃດກໍໄດ້ພີ່ນ້ອງ. ຫາກຊ່ວງນີ້ກໍ ຄັນວ່າມີໂອກາດໄປນຳກັນກໍຊ່ອຍກັນຫັ້ນແຫຼະພີ່ນ້ອງເອີຍເນາະ. ເລີ່ມກິນບັດເລີ່ມອີ່ມ ແລ້ວກໍບໍ່ຢາກນອນເດ້ບັດນີ້. ໄປຕະຫຼາດກັບອາເພີຍນີ້ກະ ທາງໄຮ່ນາຫັ້ນແຫຼະ. ທາງມັນຍາກພີ່ນ້ອງເນາະ ຄັນຊິໃຫ້ມີນາໄປນາກໍໄດ້ ຄັນວ່າທາງມັນສະບາຍ ໃຫ້ມີນາອອກໄປຢູ່ນາ ຈັ່ງຊີ້ນັ້ນຢູ່ດອກ. ທາງມັນຍາກ ຍາກອີ່ຫຼີເນຍ ທາງລົງໄປນີ້ກໍຂີ້ງົວຢູ່ ຈັ່ງວ່າພີ່ນ້ອງເອີຍເນາະ. ປີນີ້ຢາກໜັກກວ່າເກົ່າ ປີນີ້ນະ ໃນເລື່ອງຂີ້ຕົມຂີ້ພົງ ແບບທາງຂຶ້ນນີ້ມັນຄວັດ ພີ່ນ້ອງເອີຍເນາະ. ມື້ແລງພົມບໍ່ຈິດໄປຫາອາຈານນ້ອຍ ປຶກສາເລື່ອງເຟສນະ. ຢູ່ບ້ານເຮົານະຝົນຕົກແຮງ ທາງມີນາທັກມາບອກວ່າ ເອີຍ ວ່າບ້ານເຮົາຝົນຕົກແຮງແທ້ໆເດ້ ວ່າຊັ້ນ. ວ່າຊັ້ນຫັ້ນນະ ພີ່ນ້ອງເອີຍເນາະ. ໄປພຸ້ນບໍ່ໄດ້ຕົກ ແລ້ວມານີ້ກໍເປັນອ່າງຢູ່ຫັ້ນ ເອົາຂີ້ດິນຂີ້ຊາຍມາໂລດ ໂອ້ຍ ຢຽບອ່ອນບູເປັບ ພໍດີລົດເຮົາຖອຍລົງຄາເລີຍ ພີ່ນ້ອງເອີຍເນາະ. ກິນບໍ່ເບິດ ເບິ່ງຄັກແລ້ວ. ເບິດແລ້ວເນາະ. ເພິ່ນນອນດຽວນີ້ ພີ່ນ້ອງເອີຍເນາະ. ບໍ່ຮູ້ທຳໄດ້ວ່າ ບໍ່ຈິດມາທາງໄປນາ. ຍາມນີ້ແຫຼະຂາຍດີໃນຕະຫຼາດນັ້ນນະ ຍັງບໍ່ໄດ້ໄປເອົາເຄື່ອງ ເຮົາເອົາເຄື່ອງເພິ່ນມາໄດ້ຮອບກ່ອນນະ ພີ່ນ້ອງເອີຍເນາະ. ເຮົາຂາຍໄດ້ແລ້ວ ເຮົາເອົາທຶນມັນໄປຊື້ນ້ຳມັນ ຄ່າໃຊ້ຈ່າຍຫຼາຍ ແລ້ວຄິດວ່າເງິນເດືອນອອກແລ້ວ ເຮົາຊິເອົາຕົວເງິນເດືອນມາທົດແທນວ່າຊັ້ນນະ ພີ່ນ້ອງເອີຍ. ວັບ ວັບໄປກັບຕາ ວັບໄປໃນອາກາດແຫຼະ. ເຮົາກໍເລີຍແຈ້ງທາງເຈ້ເພິ່ນເລີຍວ່າ ໂອ້ ເງິນໂຕນັ້ນນະຍັງບໍ່ທັນໄດ້ເຂົ້າຖອກ ເພາະວ່າເພິ່ນກໍຮູ້ແລ້ວວ່າຊ່ອງເຮົາມີບັນຫາ ເພິ່ນກໍເບິ່ງ ເພິ່ນກໍຟັງ ແຕ່ວ່າເພິ່ນຍັງບໍ່ໄດ້ຕອບມາດອກ. ແຕ່ວ່າເຮົາກໍຄິດເກງໃຈເພິ່ນຄືກັນນະ ທາງເຈ້ນີ້ກໍໄດ້ ເພາະເຮົາເອົາຂອງມາແຕ່ລະເທື່ອກໍບໍ່ໄດ້ທັນໄດ້ຈ່າຍເງິນ ໄປເອົາມາກ່ອນ. ພໍເຮົາເອົາມາກ່ອນແຫຼະ ເຮົາຄ້າຂາຍໄດ້ແຫຼະ ມັນຖືກຊ່ວງຍາມໄຮ່ຍາມນາເຮົາລະ ເອົ້າ ວ່າບໍ່ເປັນຫຍັງດອກວ່າຊັ້ນ ດຽວເງິນເດືອນໃກ້ຊິອອກແຫຼະ ດຽວດຳໄຮ່ດຳນາ ຊື້ຝຸ່ນຊື້ປຸຍມາກ່ອນວ່າຊັ້ນ ຊື້ນ້ຳມັນມາພ້ອມແດ່ ຄ່າໃຊ້ຈ່າຍຊື້ນັ້ນຊື້ນີ້ແດ່ແຫຼະ ພີ່ນ້ອງເອີຍ. ເອົາຕົວນັ້ນມາໃຊ້ນຳ ບັດເງິນເດືອນອອກຈັ່ງຊິເອົາໄປທົດແທນລາວ ຟາດໄປ ໄປເບິດ. ເຂັ້ມແຂງແຫຼະພີ່ນ້ອງເນາະ ກໍຍອມ FC ເພິ່ນກໍຄອມເມັນກັນເຂົ້າມາ ບໍ່ຕິດເນາະ ເຂົ້າໃຈຢູ່ ກໍຊິພະຍາຍາມນະ ແຕ່ໄປວຽກໄປງານນີ້ ກໍຄືແບບຄົນໜ້າກະຕື່ນນີ້ແຫຼະ ໂອ້ຍເນາະ ວ່າມັນຄືແບບບໍ່ມ່ວນໃນກະຕົນກະໂຕເລີຍພີ່ນ້ອງເອີຍ. ແປກໄດ໋ວ່າ ແຕ່ກໍຮູ້ຢູ່ວ່າເປັນແນວນີ້ນະ. ເປັນແບບຄືຄົນຫາກະຕື່ນນີ້ນະ ພີ່ນ້ອງເອີຍເນາະ. ໝູ່ຄູ່ເພິ່ນກໍນັ້ນຢູ່. ແນະນຳ ໃຫ້ຄຳແນະນຳມາ. ແຕ່ວ່າບ່າວຈິດຈຶ່ງວ່າຊອກຫາວິທີຫາລາຍໄດ້ຈາກເຟສນຳແດ່ຫັ້ນນະ ຈຶ່ງວ່າ ຝາກ FC ຕິດຕາມນຳພີ່ນ້ອງເນາະ ທາງເຟສບ່າວຈິດ ຊິບໍ່ມີໄດ້ລະ ບ່າວຈິດ ອຸທຸມພອນ ບັດນີ້ກະຊິວ່າແຫຼະ. ມີແຕ່ບ່າວຈິດສາຍບຸນ ບ່າວຈິດສະພານບຸນບັດ ຊ່ອງໃໝ່ທີ່ຕັ້ງໃໝ່ເປັນຊ່ອງບ່າວຈິດສະພານບຸນເດີພີ່ນ້ອງເດີ. ດຽວຊິເອົາໄວ້ກ່ອນພີ່ນ້ອງເນາະ ຕັດປຸງຕັດຄລິບກ່ອນແຫຼະ ເຮັດວຽກເຮັດງານກ່ອນ ດຽວຈັ່ງວ່າກັນ. ຝາກ FC ຕິດຕາມເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຂອບຄຸນຂອບໃຈຫຼາຍໆ ຂອບຄຸນຫຼາຍໆ ພີ່ນ້ອງເອີຍເນາະ.